ເບິ່ງອ້າຍຄຶງ ໂອເຄ ອ້າຍຄຶງໃຫ້ມາເລີຍ ຍັງມາຈຳໆ ລາວກໍໄດ້ ຮູ້ເລື່ອງບາດ ພໍລະ. ສຸດທ້າຍ ທ້າຍສຸດບາດນີ້ ເຕັມໂຕນີ້ ເຄືອແຕກ ເຄືອແຕນ ຊ່ອຍສາຍຟ້າເພິ່ນ ໂອ້. ມັນກ້ຽງຄັກຫຼາຍກວ່າຜູ້ຊ່າງເອີຍ ຊິມີໃຜມາເບິ່ງ. ຜູ້ນີ້ຢ້ານບໍ່ງາມ. ໂອ້ ຄັກອີ່ຫຼີບໍ່ ນ້ອຍໆ ອັນນີ້ ແປງໃຫ້ຢ້ານມັນບໍ່ງາມ. ໂອ້ ເຈັບກະດໍ້ແລ້ວ ວ່າເຈົ້າຍັງນອນຫຼັບບໍ່? ເນາະ ນອນເປັນໝູ່ຊ່າງນີ້ເລີຍມື້ນີ້. ເຮົານອນສອງຄືນ ສາມຄືນແຫຼະ. ນອນສາມຄືນແຫຼະ. ສີ່ຄືນ ຫ້າຄືນແລ້ວບໍ່ຈັກ. ລ້າງຕີນລ້າງມືນີ້ເດີ ບັດນອນນະລູກ. ໂອ້ຍ. ກາງມຸ້ງກາງນີ້ເລີຍ ມຸ້ງເພິ່ນກໍໄດ້. ມຸ້ງນ້ອຍມາກາງ ມຸ້ງໃຫຍ່. ອ້າວ ພີ່ນ້ອງເອີຍ ເຜີແປັບດຽວເນາະ ທາງພໍ່ລາວຊິແລ້ວອີກແຫຼະດ້ານໜຶ່ງ. ໂອ້ ໄວອີ່ຫຼີ. ພີ່ນ້ອງເອີຍ ຖືວ່າດ້ານນີ້ມັນກໍບໍ່ໃຫຍ່ປານໃດ. ເຮັດກາງຄືນເລີຍ ລຸຍງານກາງຄືນລາວກໍໄດ້. ເອົາ ສະບາຍດີຍາມບັນຍາກາດຕອນ 8 ໂມງແລງເດີພີ່ນ້ອງເດີ 8 ໂມງ ຫຼືວ່າ 2 ທຸ່ມ 2 ທຸ່ມຢູ່ຝັ່ງໄທ 8 ໂມງຢູ່ບ້ານເຮົາເນາະ ອັນດຽວກັນຫັ້ນແຫຼະພີ່ນ້ອງເອີຍ. ທາງພໍ່ລາວກໍຍັງບໍ່ໄດ້ເລີກບໍ່ໄດ້ພັກ ລາວກໍໄດ້ຍັງມາໂບກອີກດ້ານໜຶ່ງວ່າຊັ້ນດອກ. ກໍຊິແລ້ວແລ້ວແຫຼະ ແລ້ວດ້ານນີ້ກໍພັກແລ້ວວ່າພໍ່? ແມ່ນນະ ເດີນປູນພໍ ພໍໃສ່ວັນນີ້ນະ. ໂດຍ ໂດຍ ໂດຍ. ເບິດປູນແລ້ວຍັງ? ຈັບຫຼ່ຽມດິ ຈັບຫຼ່ຽມ. ຈັບຫຼ່ຽມຕົວນີ້. ວົງຄືໜ້ອຍແທ້. ຮະ? ເຫັນຢູ່ເປົ່າ? ຟຶບ ຟຶບ. ນີ້ເຊີງຍັງເລີຍນະ. ຖືວ່າແລ້ວດ້ານນີ້ແລ້ວກໍຍັງບໍ່ຫຼາຍນະ ທາງນອກພີ່ນ້ອງເອີຍ. ນອກໃນກໍຄືກັນແຫຼະ ເພາະວ່າທາງໜ້ານີ້ມັນກໍມີແຕ່ໜ້ອຍດຽວໜຶ່ງ ປະຕູເດ້ ວົງກົບກໍກິນໄປເບິດເທົ່າໃດເລີຍ. ມັນກໍໜ້ອຍດຽວ ແຕ່ວ່າເຮົາໂບກທາງໃນຊິຫຼາຍກວ່າ ເພາະວ່າຕົວນີ້ອີກເດ້ ຕົວກັ້ນນີ້ ກັ້ນນີ້ ຟາກນັ້ນຟາກນີ້ ກໍຫຼາຍເຕີບຢູ່ເນາະ ທາງໃນກໍໄດ້ ທາງນອກນີ້ກໍບໍ່ຫຼາຍປານໃດ ແຕ່ວ່າລາວອັນນັ້ນອີ່ດີກະແມ່ນ ມື້ອື່ນເບິດມື້ ຫຼືວ່າຕື່ນມາຊ້ຳອີກ ມື້ອື່ນມື້ຮືຕອນເຊົ້ານະ ຄືຊິແລ້ວເບິ່ງຊົງ. ຄັນວ່າມື້ອື່ນມັນຟ້າຝົນເປັນໃຈ ນີ້ກະເລີ່ມໝັ້ງແລ້ວ ຮຽງນີ້ແຫຼະ ຄ່ອຍລົງພຸ້ນ ຄັກໆໆ ພີ່ນ້ອງ ເຂົ້າທ່າເນາະ ຫ້ອງນ້ຳນ້ອງເພິ່ນນີ້ ຖືວ່າເປັນລະບຽບຮຽບຮ້ອຍເນາະ. ແຕ່ບໍ່ລີໂຍມນ້ຳມາໃຫ້ລາວແລ້ວກິນນີ້ ນີ້ກໍເຕັມຖັງ ຕອນນີ້ກໍບໍ່ລີຫິ້ວມາໄວ້ໃຫ້ ແຕ່ວ່າໂຕນີ້ມັນແຕກ ຍັງບໍ່ໄດ້ໃຫ້ນ້ອງເພິ່ນປ່ຽນຢູ່. ວ່າຊິໃຫ້ປ່ຽນແລ້ວເອົາອີກໂຕໜຶ່ງມາໂຍມໃສ່ນຳກັນຫັ້ນນະ ແລ້ວຊິມາໂຍມໄວ້ ເພາະວ່າມັນບໍ່ຄ່ອຍນັ້ນພີ່ນ້ອງ ມັນ ລາວເອງກໍເຮັດຜູ້ດຽວ ຕ້ອງມີໂຍມນ້ຳໄວ້ໃຫ້ລາວແລ້ວຈັ່ງໄຄນີ້. ໂສດສຽດ ໂສດສຽດຢູ່ຜູ້ດຽວລາວ. ອັນເຂົ້າຍັງຫຼາຍບໍ່ບັກຫຼ້າ? ເຂົ້າຍັງຫຼາຍບໍ່? ຮະ? ຍັງເຄິ່ງໜຶ່ງພຸ້ນ. ໃຫຍ່ກວ່ານີ້ບໍ່ຖັງໂຕນະ? ບໍ່ ມັນໄດ້ສ່ຳກັນ. ສ່ຳກັນບໍ່? ໂດຍ. ເພາະວ່າເຂົ້າໄປກັນນັ້ນກໍສອບ ມັນຍັງບໍ່ໄດ້ສອບ ເອົາມາຢູ່ນຳກັນ. ພໍ່ກໍເອົາເຂົ້າມາຄືກັນ. ໂອ້ ເບິ່ງ ໃຫ້ໄປເບິ່ງແລ້ວຖ່າຍຖັງມາ. ໄປ. ເອົາຖັງນີ້ໃສ່. ເອົາຖັງໂຕນີ້ໄປ ເຮົາລ້າງໂຕນີ້ແຫຼະ ແລ້ວເຮົາເອົາເຂົ້າໃສ່ໂຕນີ້ນະ ແລ້ວກະເບິ່ງ ໄປຫຍຸ້ມນ້ຳລ້າງກ່ອນປະ ແລ້ວຫາຫຍັງມາເຊັດ ແລ້ວກະເທເຂົ້າສານໃສ່ໂຕນີ້. ເບິ່ງກ່ອນ ດຽວຊິພານ້ອງໄປເຮັດກ່ອນ. ໄປຫາ ຕົວນີ້ບໍ່? ນີ້ບໍ່? ເບິ່ງຫາ ໄດ້ບໍ່ໄດ້ຫຼາຍ. ອັນນີ້ເຂົ້າໃຜ? ເຂົ້າພໍ່ຊ່າງ. ລາວກໍເອົາເຂົ້າມາ. ແຕ່ມີອັນແພທີ່ມັນສະອາດແດ່ບໍ່ ມາເຊັດນີ້ໃຫ້ມັນແຫ້ງ ມີບໍ່? ເຊັດໃຫ້ມັນແຫ້ງແລ້ວກໍເອົາເຂົ້າໃສ່ ເອົາມາ ຊິໄດ້ປ່ຽນຖ່າຍໃສ່ຕົວນີ້. ພີ່ນ້ອງ ເດ້ ບໍ່ໄດ້ຫຼາຍນີ້ ມາເທໃສ່ຕົວນີ້ ແລ້ວເອົາຕົວນີ້ໄປໃສ່ນ້ຳ ມັນອັນນັ້ນໂພດ. ມາເລີຍ ມາເລີຍ ຍົກເທຂຶ້ນ ເທໄດ້ຢູ່ບໍ່? ປ່ຽນຖ່າຍຖັງກ່ອນພີ່ນ້ອງເອີຍ ເພາະວ່າຖັງມັນກະ ເບິ່ງໃຫ້ຄຶ່ງ ໂອເຄ ໃຫ້ຄຶ່ງໃຫ້ມາເລີຍ ເທລົງ. ມັນຈະໄດ້ໃຊ້ນ້ຳໄວ້ໃຫ້ພໍ່ຊ່າງລາວຫຼາຍໆ. ຍົກຂຶ້ນໂລດ ບໍ່ຕ້ອງຢ້ານ ຢ່າມາຈຳໆ ລາວກໍໄດ້. ຍົກມາອີກ ໂອເຄ ຮູ້ເລື່ອງ ບາດ ມາລະ ໝາກສິບເລີຍ. ເອົາຖັງຕົວນີ້ໄປໃສ່ເບິ່ງ ໃຫ້ມາອ້າຍສ່ອງເບິ່ງດູ ແຕກບໍ່? ບໍ່ແຕກຕິຕົວນີ້ ເບິ່ງ ສ່ອງໄຟມັນກ່ອນ ບໍ່ແຕກ ຕົວນີ້ໄດ້ເລື່ອງຢູ່. ດຽວເອົາໄປໃສ່ນ້ຳ ຕົວນັ້ນເອົາເຂົ້າໄປໄວ້ຕົວນັ້ນ ໂອເຄ ໄປປ່ຽນກັນພີ່ນ້ອງເອີຍ. ດີແລ້ວມັນ ໂອ້ ນ້ອງເພິ່ນກໍບໍ່ຈັກຄວາມເຮັດ ບອກຫຼາຍມື້ແລ້ວແຫຼະ ແຕ່ວ່າກໍບໍ່ເຫັນເຮັດ ມັນບໍ່ມີຄົນພາເຮັດ. ແລ້ວຈັ່ງໄປໂຍມນ້ຳໃສ່ ພຽວເອົາພີ່ນ້ອງເອີຍ ເພາະວ່າບ່າວລີກໍຍັງຢູ່ນີ້ແຫຼະ ຍັງຢູ່ຜູ້ດຽວ. ມື້ນີ້ກໍທີມງານກໍເມືອເບິດເລີຍ ເບິ່ງງານນຳພໍ່ລາວນີ້ແຫຼະ ເບິ່ງນ້ຳເບິ່ງໃນຊ່ອຍກັນ. ທ່ຽວໂຍມນ້ຳໂຍມໃນໄວ້ໃຫ້ກ່ອນ. ເບິດແລ້ວບໍ່ກະຕິກກະຕັກນ້ຳເຈົ້າ ແນວໃສ່ນ້ຳໃສ່ຫຍັງເຈົ້ານີ້? ອັນນີ້ໃສ່ໄດ້ບໍ່ນີ້? ຫຍັງອັນນີ້ ບໍ່ໄດ້ແຕກຕິນີ້? ເພາະວ່າມັນຕ້ອງໃຊ້ນ້ຳມະຫາສານ ພີ່ນ້ອງ ໃຊ້ນ້ຳຫຼາຍເຕີບຢູ່. ຍາມກໍ່ ຍາມເທພື້ນແຮງໃຊ້ຫຼາຍ ເທພື້ນ ບັດເທພື້ນ ເທພື້ນເຮືອນໃຫຍ່ເຮືອນຫຍັງນຳກໍ່ອີກ ໂອ້ ຕ້ອງໄດ້ໃຊ້ຫຼາຍເຕີບຢູ່. ໄປໆ ອ້າຍກໍບໍ່ຢູ່ຊ້ຳ. ໄປ ຖືໄປ ໄປໂຍມນ້ຳໃສ່ເຮົາບັດນີ້. ພີ້ ພີ້ ມາທາງພີ້ ພີ້ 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 ແລ່ນໄປຫຍັງນະ? ຮະ? ເອົາລະເທອັນນັ້ນໃສ່ບັດລະ ຊິເທນ້ຳຕົວນັ້ນໃສ່ ຊ່ອຍນ້ອງເພິ່ນກ່ອນ. ຕັ້ງໄວ້ພຸ້ນແລ້ວ ແລ້ວເຮົາຈັ່ງທ່ຽວຫິ້ວໃສ່ເອົາ. ຕັ້ງໄວ້ພຸ້ນແລ້ວ ແລ້ວເຮົາຈະເອົາກະຕິກທ່ຽວຫິ້ວໃສ່ເອົາ. ໂອເຄ ວາງຍັງເຮັດວຽກ. ໂອເຄ ເອົາພະໄປທາງຕົວນັ້ນເລີຍ. ຖາມວ່າເຈົ້າຊິຂຶ້ນມາບໍ່ມື້ອື່ນ? ເອີ ຂຶ້ນແລ້ວກໍຂຶ້ນ ບໍ່ຂຶ້ນແລ້ວກໍຢ່າ ມີວຽກກໍເຈົ້າໄປ. ເອົາໃສ່ຖັງນີ້ໃຫ້ເຕັມບັດນີ້. ເອົາຕົວນີ້ໃສ່ ເບິ່ງ ໂຍມໃສ່ຊ່ອຍກັນ. ຊິໄດ້ມາ ອ້າຍກໍຊິອອກເມືອປະລະ ໂຍມໆ ໄວ້ກ່ອນຊິເມືອ. ກະມັງຕົວນີ້ກໍແຕກເລີຍ ດີນ້ຳນ້ອງເພິ່ນແຮງເດ້ພີ່ນ້ອງເອີຍ. ເອົາຍົບໆ ຮຶບ ໂອ້ ຂີ້ດິນບໍ? ເຫັນໄໝ? ສະອາດກ່ອນ. ຈັກໜ້ອຍອ້າຍກໍເມືອປະແລ້ວ ມັນຊິເດິກ ມື້ໜ້າຟ້າໃໝ່ຈັ່ງວ່າກັນ. ຍົບໆ ດີນ້ຳແຮງ ຂະໜາດນ້ອງເພິ່ນໂຍກຄ່ອຍໆ ໄດ້ພີ່ນ້ອງ ກໍຍອມຮັບຢູ່ ນ້ຳກໍໂອເຄຢູ່. ເຈົ້າເຄີຍກິນບໍ່ຫາມນ້ຳນີ້? ນີ້ວ່າກິນ ນ້ອງເຮົາໄດ້ ເຂົາເຄີຍໄປຍິງ ມັນກິນແລ້ວອັນຕະລາຍເດ້ນີ້ ຂີ້ດິນຫຼາຍ. ເພິ່ນເຮົາເຄີຍໄປຍິງ ກິນເດັກນ້ອຍ ຜູ້ນີ້ເນາະ ນີ້ນະ. ມາ ທ່ຽວສຸດທ້າຍ ທ້າຍສຸດບາດນີ້ ເຕັມຕອນນີ້. ເຫື່ອແຕກເຫື່ອແຕນ ຊ່ອຍສາຍຟ້າເພິ່ນ. ກ່ອນຊິກັບບ້ານປະ ໃຫ້ມັນແລ້ວ. ໂດຍ ໂດຍ ຍົມໄວ້ໃຫ້ເຈົ້ານີ້ແຫຼະ ຊ່ອຍກັນ. ຮຶບ ໂອ້ ໂດຍ ໂດຍ ແລ່ນນ້ຳໆນີ້ລາວກໍໄດ້. ເຕັມເລີຍນີ້. ໂອເຄ ຕົວນີ້ກໍເຕັມ ຕົວນີ້ກໍເຕັມ ຮ້ອຍ ໃສ່ໄວ້ໃຫ້ພໍ່ລາວ. ເຮົາເຮັດຜູ້ດຽວເດ້ ມັນຈັ່ງໂຈກໆ ບໍ່ຕ້ອງແລ່ນຍົມນ້ຳ. ມາອີກອັນໜຶ່ງຄັບ ອີກຖັງນີ້ພໍ. ເມື່ອຍເຕີບ ໄດ້ອອກກຳລັງກາຍໄປໃນໂຕເລີຍ. ຕາກ້ອງ ຕາກ້ອງຈຳເປັນ. ຮຶບ ຮຶບ ຮະ ແປັບດຽວເຕັມ. ຂອງແທ້ບໍ່? ເຫື່ອແຕກເຈົ້າ. ຊ່ວຍໜ້າກ່ອນນະແມ່. ບໍ່ຊ່ວຍນະ ໃຫ້ຊ່ວຍໜ້າອີກ. ໂອ້ຍ ເຫັນບໍ່? ຮຽບຮ້ອຍ. ຮຶບ ໂອເຄ. ຊະນະແລ້ວ ຫຼາຍເຕີບແລ້ວນີ້ກະ. ຕົວນີ້ມີຕົວນີ້. ນີ້ຫາບໜຶ່ງເດ້ນີ້. ເຈົ້າວ່າງເຈົ້າກໍຫາຍົມມາໄວ້ໃຫ້ລາວໄປເລີຍເດີ. ຕື່ນເຊົ້າໄປມັນເບິດ. ເພາະວ່າລາວກໍຜູ້ດຽວຊ່ອຍກັນນີ້ແລ້ວ ຊິໄດ້ແລ້ວໄວ. ໃກ້ລະພີ່ນ້ອງເອີຍ ຍັງພໍແລ້ວກະພໍເມື່ອຍ. ຕົ້ມນ້ຳນີ້ຊິກໍໄດ້ ຕົ້ມນ້ຳມັນເມື່ອຍຂອງງ່າຍໄດ໋. ໂດຍ ເມື່ອຍແດ່ແລ້ວ ເພື່ອແລ້ວເຮືອນເນາະ. ຕົວເທພື້ນນີ້ໃຊ້ຫຼາຍເຕີບເລີຍເນາະພໍ່ເນາະ. ໂອ້ ໄມ້ເທພື້ນ ຊັ້ນກະ ມັນປະແດດແນ່ມື້ນີ້ນະ ຊັ້ນກະໄດ້ໄວຢູ່ດອກ. ເພື່ອອັນນັ້ນອັນນີ້. ເອົາຈັບຫຼ່ຽມຈັບຫຍັງໃຫ້ຄັກແນ່. ຕົວນີ້ແຫ້ງແລ້ວ ເລີ່ມໝັ້ງແລ້ວຕົວນີ້ ແມງກິນນາຍຈົນຂຶ້ນນີ້ ເລີ່ມແຫ້ງແລ້ວພີ່ນ້ອງ ເລີ່ມເປັນສີຂາວໆແລ້ວນີ້. ເອົາລະ ມັນໄດ້ກະເທີນໄດ້ຄຸຍກັນລະ ວ່າໃຫ້ລວມທັງໂບກທັງຫຍັງກໍໄດ້ ໃຫ້ພໍ່ລາວໂບກຊະພີ່ນ້ອງເອີຍ ເພາະວ່າແຕ່ກີ້ຄັນວ່າມັນນັ້ນກໍໃຫ້ລາວກໍ່ຊິກໍພໍດອກ ແລ້ວໆໄປ. ອັນນີ້ກໍລາວເຮັດ ມື້ອື່ນກໍຊິໄດ້ຫຼາຍເຕີບແລ້ວ ຄັນວ່າບໍ່ມີຫຍັງຜິດພາດຄາດເຄື່ອນ. ແລ້ວນີ້ນອນໄດ້ ແລ້ວນີ້ ນອນຢູ່ແຫຼະ ນອນຫຍັງເດ້ ແລ້ວນີ້ນອນໄດ້ເພິ່ນວ່າ. ໂອ້ຍ ນອນລູກນອນ. ເຈົ້າເຮັດຫຍັງກັບລາວນະ? ໄປຖ້ານອນນຳພໍ່ຊ່າງນະ ເພິ່ນກໍໄດ້. ເຈົ້າຊິເອົາມານອນຢູ່ນຳລາວພີ້ບໍ່? ຊິເອົາຜ້າຫົ່ມຜ້າແພລົງມານອນພີ້ບໍ່? ປ້າ ແຮງຮົກບາດນີ້. ບໍ່ຮົກ ຈະເປັນຫຍັງ? ເຊົ້າມາຫາກໍມີ ມື້ເຊົ້າມາກໍມີຫັ້ນບໍ່? ລອງງູລອຍໄດ້ຫຳເອີຍ. ມື້ວານນີ້ເຮົາກໍນອນແຕ່ສາມຄືນແຫຼະ. ນອນນຳລາວສາມຄືນນີ້ບໍ່? ເອີຍ. ໃຜຕື່ນກ່ອນກັນ? ລາວ. ລາວຕື່ນກ່ອນ. ເອີຍ. ເຈົ້າເຊີນເດີພໍ່ຊ່າງເອີຍ ມື້ນີ້ນະ ເຮົານອນເວັນຊ້ຳ. ເຮົານອນເວັນຊ້ຳເພິ່ນວ່າ. ມື້ອື່ນຕອນບ່າຍໂມງ ມັນແລ້ວດ້ານ ເຈົ້າບໍ່ນອນ ພະຍານເຈົ້າ ມຶງຕາມ. ເອີ ເຈົ້າກໍມຸງມັນບໍ່ແດດ. ໂດຍ ມື້ເຊົ້ານີ້ຖືວ່າລາວໄດ້ຂຶ້ນໂຄງໄມ້ແລ້ວກໍມຸງນະພີ່ນ້ອງ. ຕະປູຕະປີມີຄົບຢູ່ແລ້ວຫວາພໍ່? ຍັງຢູ່ບໍ່ເຫຼັກຕະປອກຕະປູເຮົາ? ປູແປບຍັງຢູ່. ໂອ້ ມັນຊິນັ້ນກໍມີແຕ່ຕະປູຕອກສັງກະສີເຂົາມາໃຫ້ບໍ່? ບໍ່ໄດ້ໃຫ້ແລ້ວ ບໍ່ໄດ້ສັ່ງຊັ້ນ ເຮົາກໍໄດ້ ຊິລືມຊັ້ນແລ້ວບັດນີ້ເນາະ. ໄປເອົານຳເຂົາພຸ້ນລະ ທຸກໄວ້ພຸ້ນລະ ເຮັດງານຕົວນີ້ກ່ອນ. ອ້າວ ໄຟໂຄມເຮົາເດ້? ຫຶ? ປິວ ປິວ ໄຟໂຄມຢູ່ເດ້. ເບິ່ງກ່ອນເດີ ຄັນວ່າໃຜມາກ່ອນກະພໍ່ຫາເພິ່ນໄປຊື້ໃຫ້ກໍໄດ້ ຄັນວ່າພໍ່ຂີ້ຄ້ານຍ່າງໄປຫັ້ນນະ ມັນໄກເຕີບເດ້. ຄັນທີມງານມາຫາເພິ່ນໄປຊື້ໃຫ້ກໍໄດ້ ໄດ້ຢູ່ດອກ. ໃຫ້ເຮົາກໍໄດ້ ຊິຍ່າງໄປຊື້ໃຫ້ດອກ. ຫຼືວ່າຄັນສາວບຸນມາບໍ່ກໍຫາເພິ່ນໄປຊື້ໃຫ້ເຂົາດຽວໄດ້ຢູ່ດອກ. ລືມດີແລ້ວ ບໍ່ລີກໍໄດ້ ສັ່ງແຕ່ສັງກະສີ. ບໍ່ສັ່ງໃຫ້ເຮົາໄປຊື້ໃຫ້ກໍໄດ້ ເຮົາຊິຍ່າງໄປໃຫ້ດອກ. ໂອ້ຍ ເຈົ້າຊິຍ່າງໄປລູກກັບປາກໄກ. ໂອ້ຍ ຈິບໆເລີຍເດີ ນັ້ນນະ. ປະມານ 2 ຊົ່ວໂມງພວກໄປກັບ. ຄວາມຂ້ອຍນະ. ເອົາຫົວໂຄມໃຫ້ພໍ່ລາວ. ປານ ຕົວນັ້ນຂອງຂ້ອຍເອງ. ປານຊິບໍ່ເຄີຍຍ່າງໂຮງງານນ້ຳຕານນະ. ບໍ່. ໂອ້ໂທ້ ໄກໂຮງງານນ້ຳຕານ. ຍ່າງໄປຕັດຜົມມື້ນັ້ນກັບເຈົ້າ ຂ້ອຍຈະກັບມາ. ເຮົາເຄີຍຍ່າງຮອດບ້ານຫຼັກເຫຼັກພຸ້ນ. ໂອ້ ເຮົານະ ເວົ້າຍາວໆເຈົ້າ. ເຮົາຍ່າງຮອດບ້ານແຫຼມໄຊພຸ້ນ. ເຈົ້າຍ່າງໄປຫຍັງ? ຍັງບໍ່ເຫັນເປັນຫຍັງ. ເຈົ້າຍ່າງໄປຫຍັງລະ? ຍ່າງໄປຈະໄປຂຸດຈິລໍ. ຈັບແມ່ເຮົາ. ໄປດອກ ຍອມນອນແລ້ວບໍ່? ເຮົາຍັງຍ່າງຮອດຊ່ຳໂຮງງານນ້ຳຕານຈິບໆ ເຮົາຍ່າງນີ້ ໃກ້ໆນະ. ພໍລະຈັບຫຼ່ຽມໃຫ້ ສາທຸ ລະວັງຢ້ານລົດຢ້ານລາງແຫຼະ ເຈົ້າເດັກນ້ອຍ ຍ່າງໄປຜູ້ດຽວ ເຂົາຈັບຂຶ້ນລົດໄປແລ້ວເດ້ ຊິບອກໃຫ້ ບໍ່ມີໃຜຮູ້ນຳເຈົ້າເດ້. ເບິ່ງກວ່າໂລກຄູ່ມື້ນີ້ ເຫັນໃນຄລິບວ່າກາງເວັນເຂົາຕີເອົາລົດຈັກ. ໂດຍ. ຈັກຄລິບເກົ່າຄລິບໃໝ່ ເລື່ອງທີມ ອັນຕະລາຍ. ບໍ່ຍາວ ບໍ່ຍາວ ຈັກຊິມາຫຼືບໍ່ມາ ໄປໃສ. ມາແນວໃດ ເພິ່ນບວດຢູ່. ລາວມາຈັ່ງໃດຊິບໍ່ຈື່ລາວແຫຼະເຮົາ. ບວດເປັນພະຢູ່ຕອນນີ້. ກູເຫັນຢູ່ ຕອນນີ້ກູເຫັນຢູ່ ຕອນນີ້ກູເຫັນຢູ່ ເຮົາເຫັນຂຽດນາ. ຢູ່ນັ້ນບໍ່? ໂດຍ ໂດຍ. ເຮົາເຫັນແມງຊ້ອນນີ້ຕິ. ຢູ່ໄທພຸ້ນແຫຼະພໍ່. ໂອລີ ແມງຊ້ອນ. ພີ້ ຍາມມາພີ້ ຍາມມາໃກ້ໆພີ້ ແມ່ນຫຍັງນະ? ແມງຊ້ອນ. ກິນໄດ້ເສີຍເດ້ນີ້ແມງນີ້. ບວດນຳອ້າຍເພິ່ນຫັ້ນແຫຼະ ຄັ້ງສຸດທ້າຍເດ້. ມັນຊິ ມັນຊິ ຄືຊິແມ່ນມື້ນີ້ບໍ່ ຫຼືວ່າຈັ່ງໃດ? ເພາະວ່າເຫັນແທຫົວແລ້ວເດ້. ວ່າແທໄວ້ຊື່ໆບໍ່ໄດ້ເດ້. ມີເວລາຕິດຕາມຂ້ອຍກໍດີ. ແມ່ນ. ເມຍໂທມາຍັງແຮງ. ມາ ເຮົາຢູ່ນຳ ໄມ້ເຈົ້າຢູ່ໃນຄໍເຮົາພີ້. ເອີ ກະນັ້ນລະ ກະໃສ່ຄໍເຈົ້າຫັ້ນແຫຼະ. ເມຍຊິມາບໍ່ພໍ່ຊ່າງມື້ອື່ນ? ຟັງເບິ່ງແລ້ວເວົ້າ ສາວບຸນເວົ້າ ເອົາຫົວຂໍ້ຂ້ອຍເວົ້າວ່າ ມື້ອື່ນສາວບຸນຊິມາແວ່ເດີ ມັນກໍເວົ້າທາງມັນພຸ້ນແຫຼະ ມັນກໍເວົ້າ ຈັກມັນໄດ້ຍິນບໍ່ໄດ້ຍິນນະ. ພຽງແຕ່ແຊວ ບໍ່ແມ່ນຢູ່ເຮືອນ ຕ້ອງແມ່ນຢູ່ບ່ອນອື່ນ. ພຽງແຕ່ແຊວ ຖາມວ່າ ບອກຊ່າງຕຸກຫັ້ນແຫຼະ ວ່າບອກເດີວ່າເຂົາຊິມາແວ່ ເອົາ ຊິຂຶ້ນມາບໍ່? ຢູ່ເຮືອນແລ້ວ ຢ່າລະ. ໂທສາວບຸນເດ້ ລາວວ່າຕອນເຊົ້າລາວຊິຂຶ້ນມາ ລາວວ່າ. ທັນ 4-5 ໂມງລາວບໍ່ຂຶ້ນມາດອກ. ຫ້ອງນ້ຳຄືກ້ຽງຄັກແທ້ວະ. ງາມບໍ່ຫະ? ໂດຍ. ງາມເນາະ ຫ້ອງນ້ຳເຈົ້ານີ້ເນາະ. ເອີ. ອັນກ້ຽງຄັກຫຼາຍກວ່າຜູ້ຊ່າງເອີຍ. ຊິມີໃຜມາເບິ່ງ? ຜູ້ໜຶ່ງຢ້ານບໍ່ງາມ. ໂອ້ ຄັກອີ່ຫຼີບໍ່ ນ້ອຍໆ ອັນນີ້ ແປງໃຫ້ຢ້ານມັນບໍ່ງາມ ໂຕເພາະວ່າ ລາວເຮັດໃຫ້ງາມບໍ່ດີບໍ່? ບໍ່ງາມ. ຢ່າມາກ້ຽງຄັກຊິຊ່າງ. ລາວເປັນຊ່າງ ລາວກໍຕ້ອງເຮັດໃຫ້ງາມ ເຮັດຈັ່ງໃດ? ເຮັດລາຍກໍຍ່ອຍຄືເສືອນີ້ບໍ່? ເສືອລາຍ ພໍບໍ່ ສະຂ້າງນີ້ພໍເນາະ ໂບກຂ້າງໃໝ່ເນາະ. ຂ້າງນັ້ນກໍພໍບໍ່ ເຄິ່ງໜຶ່ງ ເພາະສະນັ້ນເນາະ ລາຍຫ້ວຍຊັ້ນກໍພໍ. ເຮືອນຊ່າງຈັກຊິໄດ້ໂບກຫຼືບໍ່ ກໍ່ໃສ່ຄະແນນໄປກໍ່. ໂດຍ. ອັນນີ້ກໍກໍ່ຂຶ້ນຢູ່ເລີຍ. ເຮືອນເຈົ້ານີ້ຊິບໍ່ໄດ້ໂບກ ຊິກໍ່ຊື່ໆ. ໂດຍ. ແຕ່ຫ້ອງນ້ຳນີ້ໂບກຄັກແນ່ ເນາະ. ເອີ. ບໍ່ມີເງິນເດ້. ເອີຍ ພີ່ນ້ອງເອີຍ ຫ້ອງນ້ຳຊິງາມກວ່າເຮືອນ. ຊ່າງເອົາລູກນ້ອງມາແລ້ວ. ລູກນ້ອງເຈົ້າ. ເອີ. ບໍ່ໄດ້. ເຈົ້າກໍບອກລູກນ້ອງເຈົ້າມາ. ເອົາລູກນ້ອງມາພັດ ລູກນ້ອງກໍຢາກໄດ້ເງິນ ຈ້າງລູກນ້ອງອີກ ອາຫານການກິນເຮົາກໍເປືອງໄປອີກ ພໍແລ້ວກະ ຫຼາຍຢ່າງ ຊິວ່າແນວໃດ ຜູ້ ເອົ້າ ຊອບຍາກ ມາແຕ່ຫາກ້ານຫຍັງຊັ້ນອັນ ໃຜຫຳ ບໍ່ຮູ້ ເອົ້າ ຢ້ານນ້າລາວເນາະ ນ້າລາວຢູ່ພຸ້ນ ໂອ້ ນ້າລາວຢູ່ລຸ່ມພຸ້ນ ລິບໆໄປເລີຍ ໄປຫາກ້ານຫຍັງ ຄົນໃນບ້ານນີ້ເດ້ ເຂົາບໍ່ຫັນກ້ານດອກແຖວນີ້ ມັນບໍ່ມີກົບ ກົບເຈົ້າມັນກໍຈັກໄປໃສເບິດແຫຼະ ໂດຍ ມັນເຂົ້າຮູເບິດແລ້ວຫຳເອີຍ ໂອ້ຍ ເດັກກະດໍແຫຼະ ວ່າເຈົ້າຍັງນອນຫຼັບບໍ່ ເນາະ ບ້ານນີ້ ສຽງລົດກໍພົດວ່າສຽງລົດ ແບັດ 500 ຊ້ຳ ພໍ່ຊ່າງເອີຍ ມື້ນີ້ນະ ບໍ່ລອດ ແບັດ 500 ຊ້ຳ ແບັດເຮົາ ແບັດເອົາສາກຕາບ່າຍໂມງ ເອົາສາກຕາ ເອົາສາກ ເອົາສາກຕາບ່າຍໂມງ ເຮົາຕື່ນຂຶ້ນມາແບັດຍັງໄດ້ 10 ເປີເຊັນ ຫຼິ້ນເກມອີກບໍ່? ຮະ? ເອົາໂທລະສັບຊ່າງມາຫຼິ້ນເກມບໍ່? ບໍ່ ຖືວ່າແລ້ວໄປສອງດ້ານນະ ມັນພໍລາວຊິເຮັດສອງດ້ານ ເຮົາຫັດບືນອີກ ເອົາໃສ່ຜ້ານອນ ບືນອີກດ້ານພຸ້ນດ້ານໜ້າກັນ ແລ້ວແລ້ວທາງນອກ ພີ່ນ້ອງ ບໍ່ມີບັນຫາ ດຽວວ່າກັນ ໄປ ມານັ່ງໄວ້ໜ້ອຍໜຶ່ງໄປ ເອົາໂຕນີ້ໄປ ຊິກັບປ້າແລ້ວບັດນີ້ ຊິເມືອໄວແທ້ ບໍ່ໄວແນວໃດ ໂຍມນ້ຳຖ້ວຍເຈົ້າຈົນນັ້ນແຫຼະ ຊິໄວຢູ່ ຊິໄປໃສນໍ ນີ້ເບິ່ງດູສັງກະສີນີ້ ແມ່ນຢູ່ບໍ່ ຫ້າແຜ່ນ ນັບເບິ່ງດູຫາ ພີ່ໆ ເບິ່ງມັນບາດມືເດີ ອັນນີ້ມີສອງແລ້ວນີ້ ສາມແຜ່ນນີ້ ສາມແຜ່ນນີ້ ສາມ ແມ່ນບໍ່ຫະ ສີ່ ຫ້າ ນີ້ ຫ້າແຜ່ນເນາະ ໂອເຄ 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 ຮູ້ເລື່ອງ ຕົວນີ້ສາມແຜ່ນນີ້ ແປ້ນລົມຕົວນີ້ ແປ້ນລົມສາມແຜ່ນພໍດີເລີຍ ແລ້ວຈັ່ງວ່າກັນ ທີ່ເທົ່າ ນີ້ຂອງໃຜຊະອັນນີ້ ໄມ່ໃຊ່ ອັນນີ້ຂອງອ້າຍພັດໄຊ ລາວປັບແມ່ນ ປັບອັນນີ້ເລີຍ ນີ້ ແລ້ວມື້ອື່ນລາວມາລາວກໍຕັ້ງອີກແລ້ວ ໄປ ມາເຮືອນເຈົ້າພີ້ປະ ເຈົ້າຊິໂຈມອັນນັ້ນມານອນພີ້ບໍ່? ໄດ້ ຮະ ໄດ້ ເອົາໄປໂຈມຊະໄປ ຢູ່ນຳ ກິນເປັບຊີກ່ອນ ໂຈມທີ່ນອນມານອນນຳພໍ່ຊ່າງ ເຫງົາ ເພິ່ນກໍໄດ້ຢູ່ຜູ້ດຽວ ຕິດຕະ ປຶບ ບັດນີ້ລະເຜົາລະເຈົ້າອັນນັ້ນເດີ ໂອ້ ໄກ່ກໍແຊວໆ ຈັບຕ້ອງຜູ້ລະໂຕ ສຸບ ຈົກອອກມາ ໃຜກໍບໍ່ຊອບ ເອົາມາປູ ເອົາໄປປູແລ້ວນະ ຂອງບຸນທະວີກະ ແລ້ວແຕ່ມາໂລດ ຂອງໃຜກໍ ບໍ່ມັກໃສ່ເກີບເພິ່ນ ມາເດີ ເບິ່ງເດີ ເບິ່ງງູເບິ່ງງ້ຽວເດີ ຢ້ານແຕ່ນັ້ນແຫຼະ ໂອເຄ ໝອນໄປໃສ່ໄວ້ກ່ອນນະ ມາປະໄວ້ ນີ້ພີ່ນ້ອງ ແນວຢູ່ແນວກິນກະຫຼາຍຢູ່ດອກ ຂອງພໍ່ຊ່າງ ແລ້ວກະນີ້ ບໍລີຊື້ມາໄວ້ໃຫ້ ແລ້ວກະເປັນ ສະບາຍບັດນີ້ ໝູຂອງອາຈານລາວເບິ່ງ ໂດຍ ໝູປ່າ ນອນຫັ້ນເລີຍ ນອນກໍມີ ແລ້ວກະຜູ້ປີ້ງໄກ່ຕົວນັ້ນກໍມີ ຂອງບໍລີຢູ່ພຸ້ນກໍມີ ປີ້ງໄກ່ ຊື້ມາໄວ້ໃຫ້ລາວ ໃຫ້ຢູ່ໃຫ້ກິນກະພໍຢູ່ພໍກິນຢູ່ ອັນນັ້ນກໍປີ້ງສະບຸນ ມີຫຼາຍ ນອນເປັນໝູ່ຊ່າງນີ້ເລີຍມື້ນີ້ ເຮົານອນສອງຄືນ ສາມຄືນແຫຼະ ນອນສາມຄືນແຫຼະ ສີ່ຄືນ ຫ້າຄືນແລ້ວບໍ່ຈັກ ລ້າງຕີນລ້າງມືນີ້ເດີ ບັດນອນນະລູກ ໂອ້ຍ ກາງມຸ້ງກາງຢູ່ນີ້ເລີຍ ມຸ້ງເພິ່ນກໍໄດ້ ມຸ້ງນ້ອຍມາກາງ ມຸ້ງໃຫຍ່ ຊິໄດ້ເມືອປ້າເດີ ໂດຍ ນອນຫຼັບຝັນດີ ມື້ອື່ນເຈີກັນ ຄັນບໍ່ໄດ້ໄປທາງໃດກໍຊິມາເບິ່ງນຳຄືເກົ່າຫັ້ນແຫຼະ ມັນຂາດມັນເຫຼືອຫຍັງກໍໄດ້ ພີ່ນ້ອງເອີຍ ເກັບໄວ້ກິນ ມາເອົາໄມ້ມາໃຫ້ອ້າຍມາ ຫາພໍ່ສາວໜ້ອຍໜຶ່ງກ່ອນ. ໄປຊິເອົາເງິນມາໃຫ້ພໍ່ຊ່າງລາວຊື້ອັນນັ້ນກ່ອນ ຟອງນ້ຳຟອງຫຍັງກ່ອນ. ແນວໃດກໍຢ່າ ຊິເອົາໄວ້ໃຫ້. ພໍ່ ນີ້ເງິນເຮົາເອົາໄວ້ຊື້ ເຈົ້າຊື້ເຫຼັກຕະປູ 100,000 ເດີ ກັບຟອງນ້ຳ. ມັນເຫຼືອໃຫ້ເຈົ້າເອົາໄວ້ຊື້ຫຍັງກິນກໍແລ້ວແຕ່ເຈົ້າ ເອົາໃຫ້ເຈົ້າ. ນັອດຕະປູ. ພໍຊື້ໄວ້ໂລດ. ປູກະໂລໜຶ່ງກໍພໍຢູ່ຕິ ແຕ່ຕອກຊື່ໆ ໄດ້ຢູ່ດອກ. ເກົ່າຫັ້ນແຫຼະ ປູຕອກຊື່ ໂດຍ ໂດຍ ໂດຍ. ເມືອແລ້ວ ເມືອກ່ອນເດີ ພໍ່ຊ່າງເດີ ເມືອປະເດີ ບັດນີ້ເດີ ຈັ່ງວ່າກັນ. ໂດຍ ໂດຍ ໂດຍ. ລາວໂບກໃຫ້ມັນແລ້ວ ລາວກໍໄດ້ ແລ້ວຂ້າງນີ້ກໍຄືຊິຢາ. ເຈົ້າຢ່າໄປສ້າງມາຢຽບນີ້ເດີຫຳເດີ ຫັກເດີນີ້ ໄມ້ສະຫຼາ. ເມືອປະເດີ. ໂອເຄ ໂອເຄ ຈັ່ງວ່າກັນ. ໄປ ວັນນີ້ຂໍຕົວເດີນທາງກ່ອນ ບາດນີ້ພີ່ນ້ອງ. ບັນຍາກາດຢູ່ເຮືອນນ້ອງສາຍຟ້ານີ້ແຫຼະ. ໂອ້ ລຸກກຸກກົວຢູ່ນຳກັນ. ຫຼົບໄປຫຼົບມານີ້ກໍຊິເຫິງເຕີບແລ້ວເດ້ນີ້ພີ່ນ້ອງເອີຍ. ກະເບິ່ງແຍງນ້ອງເພິ່ນນຳກັນນີ້ແຫຼະ. ຢູ່ດີມີແຮງ ໂຊກໝານລ່ຳລວຍ ແລ້ວຈັ່ງວ່າກັນ. ບາຍບາຍ ພີ່ນ້ອງ ເຈີກັນໃໝ່ເນາະ. ໂດຍ ໂດຍ.